ດີທຸກຄົນ ຕໍ່ກັນທີ່ໝາກຂາມເທບເນາະ. ອັນນີ້ໝາກຂາມເທບອາຍຸ 4 ເດືອນປາຍ ຫຼືວ່າ 5 ເດືອນ ກໍຄືຫາກະປູກວັນທີ 15 ເດືອນ 6 ເນາະ ຜ່ານມານີ້ເນາະ. ນີ້ ຕົ້ນກະສູງໄດ້ປະມານແມັດປາຍແລ້ວເນາະ ປະມານແມັດ 40 ແມັດ 50 ແລ້ວເນາະ. ນີ້ ຖ້າເປັນຢູ່ລາວຈະຮ້ອງວ່າໝາກຂາມແປເນາະ ຫຼືວ່າຢູ່ສະຫວັນນະເຂດຮ້ອງຂາມແປ ບໍ່ຮູ້ວ່າທາງອື່ນຮ້ອງແນວໃດເນາະ. ແຕ່ວ່າຢູ່ໄທ ທີ່ແນ່ໆຢູ່ໄທນີ້ເພິ່ນຮ້ອງໝາກຂາມເທບເນາະ. ໜ່ວຍມັນຈະເປັນມົນໆ ແລ້ວກະແດງ ເວລາມັນສຸກມັນຈະແດງເປັນວົງເປັນວົງເນາະ. ນີ້ເຂົາຮ້ອງໝາກຂາມເທບ ນີ້ອາຍຸ 4 ເດືອນ ໃຫຍ່ໄວອີ່ຫຼີເຈົ້າ. ນີ້ ຕົ້ນໃຫຍ່ເຕີບລະ ໃຫຍ່ໄວແຮງເນາະ ຕົ້ນໝາກຂາມອັນນີ້ເນາະ. ມີໝາກຂາມເທບ ຕົ້ນມັນງາມຢູ່ແລ້ວເນາະ ມີແຕ່ເຮົາຊິມາຕັດງ່ານີ້ອອກ ເພາະວ່າງ່ານີ້ມັນຈະຊີ້ອອກໄປ ມັນບໍ່ສົມບູນເນາະ ຕັດຖິ້ມເລີຍ ຕັດອອກໄປເລີຍເນາະ. ງ່າໃດທີ່ມັນຊີ້ເຂົ້າໄປຄລຸງກັນຢູ່ໃນນີ້ເນາະ ກໍຄືຊິຕັດຖິ້ມອອກ ຕັດອອກໄປເລີຍເນາະ. ລຳຕົ້ນມັນຈະອອກມີໜາມໜ້ອຍໜຶ່ງເດີທຸກຄົນ ນີ້ ເຫັນບໍ່ ເບິ່ງໃກ້ໆເລີຍ ຈະມີໜາມແຫຼມໆ ຄ້າຍໆຄືງ່າກະທັນ ແຕ່ວ່າໜາມມັນຈະຕ່າງກັນ. ນີ້ ໃບມັນກະເປັນໃບແບບນີ້ ແປກໆໄດ້ໜ້ອຍໜຶ່ງເນາະ ໝາກຂາມອັນນີ້ເນາະ ໝາກຂາມແປເດີທຸກຄົນ ເຄີຍເຫັນບໍ່? ມີສອງສາມຕົ້ນເນາະ ຢູ່ສວນເຮົາ ປູກງ່າຍ ບໍ່ລຳງັດງ່າຍ ໃຫຍ່ໄວອີກ ກໍຄືໝາກຂາມຝັກເຮົາທົ່ວໄປແຫຼະເນາະ ມັນຈະທົນຕໍ່ອາກາດແລ້ງຫັ້ນນະ ໃບຈະຂຽວຢູ່ຕະຫຼອດເລີຍແບບນີ້ ໃຫຍ່ໄວອີກເຈົ້າ. ລອງເອົາໄປປູກລອງເບິ່ງ ໝາກຂາມແປ ຫຼືວ່າໝາກຂາມເທບ.